ງໃນຕົວເມືອງອັດຕະປືປະມານ 13 ຫຼັກ ທາງກະປູຫີນແບບນີ້. ເສັ້ນທາງນີ້ໜ້າຈະເປັນເສັ້ນທາງໃໝ່ ຍັງບໍ່ທັນມີຊື່ເອີ້ນວ່າເສັ້ນທາງເລກທີເທົ່າໃດ ແຕ່ຕອນນີ້ດຽວເຮົາຖ່າຍວິດີໂອໄປເລື້ອຍໆ ໝາຍຢູ່ລົດໄຖ ມີຫຼາຍຄົນສັນຈອນ ມີທັງລົດຈັກ ລົດໄຖນາ ກັບລົດຂອງເຮົານີ້ ເປັນລົດເອັກສະຕຣີມ ຍີ່ຫໍ້ເອັກສະຕຣີມ. ນີ້ເປັນຂົວ ຖ້າຮອດຍາມຝົນແລ້ວຂົວນີ້ມັນຈະຜ່ານບໍ່ໄດ້ ຂົວນີ້ນ້ຳມັນຈະຖ້ວມໄຫຼມາທາງນີ້ ມັນຈະຜ່ານຂົວໂຕນີ້ບໍ່ໄດ້. ຊ້າໆ 30. ທາງມັນຂ້ອນຂ້າງຈະດີກວ່າເກົ່າຫຼາຍ. ທາງນີ້ມີມາແຕ່ດົນແລ້ວ ແຕ່ຫາກັບມາແປງຊ່ວງທ້າຍປີ 2019 ແລ້ວກໍຕົ້ນປີ 2020 ທາງດີຂຶ້ນ. ທາງໜ້າຍັງມີບ່ອນລາດຢາງຢູ່ ລາດຢາງຢູ່ທາງໜ້າ ທາງໜ້າລາດຢາງຢູ່. ດຽວໄປທາງໜ້າຈະມີຂົວນ້ອຍອີກ. ໂອ້ ເດັກນ້ອຍຂີ່ລົດຫຼິ້ນແບບນີ້ ອັນຕະລາຍເດີ. ລົດຈັກ ທາງໜ້າມີລົດຄັນໜຶ່ງ ລົດວີໂກ້ ຫຼື ລີໂວ ຈອດແຄມທາງ. ທາງໜ້າກຳລັງສ້າງຢູ່ ກຳລັງປູຢາງໝາກຕອຍ ແລ້ວກໍປູຫີນທັບອີກຊັ້ນໜຶ່ງ. ຢູ່ນີ້ມີຫຼາຍຄົນຢູ່ ມີຄົນໄທ ຄົນລາວ ແລ້ວກໍໜ້າຈະຄົນອິນເດຍ. ແລ້ວວິທີການທີ່ເຮັດທາງນີ້ ເຂົາເຮັດດ້ວຍຄວາມວ່ອງໄວ ທາງອາດຈະມີມາດຕະຖານປະມານປານກາງ. ຕອນນີ້ເຮົາມາຍັງບໍ່ທັນເຄິ່ງທາງຂອງເຂື່ອນໂຮງຈັກຂອງເຂື່ອນໄຟຟ້າເຊປຽນເຊນ້ຳນ້ອຍກັບອັດຕະປື ຍັງບໍ່ທັນເຄິ່ງທາງ. ບັນຍາກາດພາບກະມີທົ່ງນາ ທົ່ງນາເສົາໄຟຟ້າ ທົ່ງນາທີ່ຫຼາຍໆເຈົ້າ ມັນຊິເປັນສອງສາມໄຮ່ ສອງສາມໄຮ່ນາຕໍ່ເຈົ້າໜຶ່ງ. ຖ້າເປັນເຈົ້າດຽວໜ້າຈະເຮັດພຽງໃຫຍ່ກວ່າ ແຕ່ມັນຈະມີຄັນນາຫຼາຍ. ນີ້ຈະເປັນທາງໂຄ້ງທີ່ຂ້ອນຂ້າງອັນຕະລາຍ ຫຼາຍຄັນລະຕົກລົງໃນຮ່ອງນ້ຳ. ຕອນນີ້ເຮົາກຳລັງຖ່າຍ ເວລາຕອນນີ້ກໍປະມານ 5 ໂມງ 9 ນາທີ. ທາງໜ້າມີລົດຈັກຄັນໜຶ່ງ. ຖ້າເຮົາແຊງລົດຈັກຄັນນີ້ ໜ້າຈະໄດ້ກິນຝຸ່ນຫຼາຍຢູ່. ດຽວເຮົາຄ່ອຍໆຂີ່ໄປ. ບາງທີເຂົາອາດຈະລ້ຽວທາງຂວາຂ້າງໜ້າ. Solo Speaks ຂ້າງໜ້າມີຄົນສອງຄົນນັ່ງຢູ່. ຫຼັງຈາກທາງນີ້ໄດ້ແລ້ວ ແຖວນີ້ໜ້າຈະເປັນເຮືອນໝົດ ເພາະວ່າມັນມີທາງທີ່ສັນຈອນສະດວກ ແລ້ວຂອບເຂດນີ້ກະເຮືອນຂ້ອນຂ້າງໜ້ອຍ. ເຂົາໜ້າຈະຍ້າຍມາເພື່ອການຕັ້ງເຮືອນ ຫຼື ເຮັດເຮືອນແຖວນີ້ຫຼາຍໜ້າກວ່າ. ນີ້ຢູ່ທີ່ແຂວງອັດຕະປື ເມືອງສາມັກຄີໄຊ ບ້ານລະຍາວ ກຳລັງເຂົ້າໃນບ້ານເວີດແຄນ. ເປັນລົດຟອດຄັນສີຂາວທາງໜ້າ. ໂອເຄ ຂອບໃຈທີ່ຜ່ອນຄວາມຫວັງໄວ້ໃຫ້ລົດຈັກອີກສອງຄັນ. ໂອເຄ ດຽວຖ້າຈັບມືຖືຂ້ອນຂ້າງຈະເມື່ອຍ. ດຽວຂໍຈັບແບບນີ້. ພາບບັນຍາກາດຕອນນີ້ກໍຝຸ່ນຂ້ອນຂ້າງຈະຫຼາຍ ເຖິງແມ່ນຈະເປັນທາງປູຢາງໝາກຕອຍກໍຕາມ ຝຸ່ນຂ້ອນຂ້າງຈະຫຼາຍ. ຂື່ອນເຊປຽນເຊນ້ຳນ້ອຍ ສາມາດມາໄດ້. ແລ້ວລະດູຝົນປະມານເດືອນ 7 ຫາເດືອນ 9 ເທິງໜ້າໂຮງຈັກມັນຊິມີນ້ຳຕົກຕາດໂຄດງາມເລີຍ ຢູ່ທີ່ໂຮງຈັກເຂື່ອນໄຟຟ້າບ້ານນາຍາວ. ງ່າຍໆ ມາຮອດອັດຕະປືແລ້ວຖາມຄົນຢູ່ໃນອັດຕະປື ໃຜກໍຮູ້ຈັກເບິດ ໂຮງຈັກ Power House ເຂື່ອນໄຟຟ້າເຊປຽນເຊນ້ຳນ້ອຍ ໂຮງຈັກເຮືອນຈັກຂອງເຊປຽນເຊນ້ຳນ້ອຍ. ຕອນນີ້ທາງກຳລັງສ້າງຢູ່ ແຕ່ອີກບໍ່ດົນກໍໜ້າຈະສຳເລັດ. ຕອນນີ້ເຮົາຂີ່ໄປພ້ອມ ຖ່າຍໄປພ້ອມ ແລ້ວກະເລົ່າເລື່ອງຕ່າງໆໄປພ້ອມກັນ. ທາງໜ້ານີ້ມັນເປັນຂົວ ຂົວທີ່ເຂົາກຳລັງສ້າງ ຫາກະສຳເລັດໃນປີ 2019 ປີນີ້ປີ 2020. ແຕ່ກີ້ຂົວນີ້ຕ່ຳຫຼາຍ ຕ່ຳລົງໄປປະມານ 5 ຫຼື 6 ແມັດ ຈົນນ້ຳຖ້ວມແຕ່ລະເທື່ອຂ້າມບໍ່ໄດ້ເລີຍ. ເປັນຂົວນີ້ ໃຫ້ເຮົາຂີ່ດ້ວຍຄວາມໄວປະມານ 40 50 ກິໂລແມັດຕໍ່ຊົ່ວໂມງ. ເສັ້ນທາງມັນກໍໜ້າຈະປະມານນີ້ ແຕ່ຄວາມງາມຂອງທຳມະຊາດທັງສອງຝັ່ງ ມັນຈະເສຍໄປກັບຝຸ່ນທີ່ມັນຢູ່ທາງ ລົດຂີ່ໄປຂີ່ມາ ແລ້ວກໍມັນຝຸ່ນລະອອງມັນກໍບິນຂຶ້ນຕາມອາກາດ ແລ້ວກໍເກາະຈັບໃບໄມ້ ໃບໄມ້ສີຂຽວກາຍເປັນໃບໄມ້ສີເຫຼືອງ. ເບິ່ງຕາມແຄມທາງ ມີບ້ານຄົນ ເຮືອນຄົນ ທາງງາມເນາະ ໜ້າຈະມີຄວາມສຸກ. ເຫັນບໍ່? ທາງ ຂອບເຂດສອງດ້ານມີແຕ່ຕົ້ນໄມ້ສີເຫຼືອງ. ຖ້າເປັນຕົ້ນໄມ້ສີເຫຼືອງແບບນີ້ ມັນກະເຮັດໃຫ້ຕົ້ນໄມ້ຫາຍໃຈ ແບບປ່ອຍອົກຊີເຈນ ດູດອົກຊີ ຫຼືປ່ອຍອີ່ຫຍັງເຂົ້າສັກຢ່າງໃນວິຊາຂອງຊີວະ ມັນຈະມີປ່ອຍຄາບອນໄດອອກໄຊອອກ ແລ້ວກໍດູດອົກຊີເຈນເຂົ້າ ມັນຈະປະມານນີ້. ແຕ່ຖ້າມີຝຸ່ນລະອອງ ຫຼືອີ່ຫຍັງມາຈັບເປືອກໄມ້ ມາຈັບໃບໄມ້ ແນ່ນອນວ່າກົກໄມ້ກໍຈະຫາຍໃຈຄ່ອນຂ້າງຍາກ. ນີ້ເຮົາຂີ່ມາກຳລັງຈະຮອດທາງໃຫຍ່ ທາງໃຫຍ່ນັ້ນກໍຄືທາງທີ່ໄປເມືອງສະໜາມໄຊ ເມືອງສະໜາມໄຊ ເມືອງສະໜາມໄຊແມ່ນບ່ອນທີ່ໜ້າເຂື່ອນ ເຂື່ອນໂຕນີ້ແຕກແລ້ວນ້ຳກໍຮົ່ວໄຫຼໄປໃສ່ທາງເມືອງເຂື່ອນສະໜາມໄຊ ແລະເຮັດໃຫ້ນ້ຳຖ້ວມໃຫຍ່ໃນປີ 2018 ປະມານເດືອນ 7. ນັ້ນກໍເປັນເຫດການລະລຶກຂວັນ ຫຼືເຫດການທີ່ເຮັດໃຫ້ຊາວອັດຕະປືຮູ້ສຶກວ່າມີຜົນກະທົບ ຫຼືຢ້ານກັບໄພຈາກມະນຸດສ້າງຂຶ້ນ. ຖ້າໄພທຳມະຊາດ ມັນບໍ່ໜ້າຈະກ່ຽວກັນ. ຕອນນີ້ເຮົາກຳລັງຂີ່ມາອອກທາງໃຫຍ່ ທາງນີ້ສາມາດທະລຸສະໜາມໄຊ ສາມາດທະລຸກຳປູເຈຍ ແລະ ສາມາດທະລຸຮອດປາກເຊ. ນີ້ເປັນສະຖານີໄຟຟ້າສະເພົາທອງ. ໄຟທຸກເຮືອນທີ່ຂາຍໃຫ້ລັດວິສາຫະກິດບໍລິສັດລາວ ກໍຈະສົ່ງມາສະເພົາທອງ ເພື່ອຈະແຈກຈ່າຍຂາຍໃຫ້ພໍ່ແມ່ປະຊາຊົນຄົນລາວຕໍ່ອີກ. ຕອນນີ້ຂ້ອຍບັນທຶກວິດີໂອໄດ້ປະມານ 10 ນາທີກວ່າໆ. ຖ້າບັນທຶກວິດີໂອໄດ້ປະມານນີ້ ກໍໝາຍຄວາມວ່າ ຈາກຈຸດເລີ່ມຕົ້ນໃນ Power House ໃນໂຮງຈັກໄຟຟ້າ ອອກມາໃນແຂວງອັດຕະປື ມັນກໍມີເວລາປະມານນັ້ນ ເພາະຂ້ອຍບໍ່ໄດ້ຕັດຕໍ່ ຄລິບ ຂ້ອຍບັນທຶກຍາວໆ ແລ້ວກະໂພສລົງໃນຢູທູບ ແລະ ເຟສບຸກ ຕາມທີ່ຂ້ອຍຄິດໄວ້. ຕອນນີ້ຂ້ອຍແລ່ນລົດປະມານ 40 ຕໍ່ຊົ່ວໂມງ ແຕ່ເບິ່ງທາງຫຼັງ ຝຸ່ນທາງຫຼັງ ເບິ່ງແດດໂຄດເຫຼືອງເລີຍ. ເບິ່ງແຄມທາງນີ້ ມັນມີແຕ່ຝຸ່ນທີ່ເກາະຕົ້ນໄມ້ຢູ່. ປະມານ ໜ້າຈະຫຍັບເຂົ້າໃນຕົ້ນໄມ້ປະມານ ຫຍັບເຂົ້າຈາກທາງທີ່ເຂົ້າໄປໃນປະມານ 20 ແມັດ ຈຶ່ງຈະພົ້ນຝຸ່ນ. ດຽວຈະມີບ່ອນບ່ອນໜຶ່ງຈະໃຫ້ເບິ່ງວ່າເຮືອນເຂົາຕັ້ງຢູ່ໃນ ແລ້ວຕັ້ງຢູ່ໃນຈາກທາງ ຢູ່ໄກຈາກທາງປະມານ 20 ກວ່າແມັດ ແລ້ວເຮືອນເຂົາບໍ່ຖືກຝຸ່ນເລີຍ ມີກົກໄມ້ບັງໄວ້ໃຫ້ນະ. ເບິ່ງຫຍ້າສີເຫຼືອງໆ ເຂົ້າໄປນອກທາງ ເຂົ້າໄປປະມານ 20 ກວ່າແມັດ ຈຶ່ງຊິບໍ່ເຫັນຫຍ້າ. ທາງໜ້າ ເຮີ້ຍ ມີບິກໄບ ໜ້າຈະເປັນຢາມາຮາເອັມສະແລັດ ຄັນທາງໜ້າ ຖ້າເດົາບໍ່ຜິດ ຖ້າເດົາຜິດກໍໜ້າຈະເປັນຢາມາຮາ 55. ດຽວເຮົາຊິເບິ່ງວ່າມັນແມ່ນບໍ່ ໜ້າຈະເປັນຢາມາຮາ 55 ລັກສະນະນີ້ ຢາມາຮາ 55 ແນ່ນອນ. ລົດຢາມາຮາ 55 ໂອເຄ ໂຕຢາມາຮາ 55 ກະງາມຢູ່. ຖ້າມີໃຜຜ່ານມາທາງນີ້ ອັນນີ້ເປັນຮ້ານລາຕີ ຮ້ານລາຕີນີ້ຈະເປັນຮ້ານບັນເທີງ ຮ້ານທີ່ບໍລິການທັງເຫຼົ້າ ແລະກະອາຫານ ແລະ ມີຢ່າງອື່ນດີແລະບໍ່ດີ ວ່າຖ້າຕັ້ງເຮືອນໄກຈາກທາງ ແລ້ວເຮົາຈະຫຼຸດພົ້ນຈາກຝຸ່ນ. ເບິ່ງທາງນີ້ ເບິ່ງທາງນີ້ ເຮືອນຫຼັງນັ້ນ ເຮືອນຫຼັງນັ້ນ ໄກຈາກທາງປະມານ 20 ແມັດ ໜ້າຈະໃບໄມ້ແຄມທາງມັນກັນຝຸ່ນນະ. ດຽວເບິ່ງ ຕັ້ງໂຄດຢູ່ໃນເລີຍ. ຖ້າໃຜຢາກມາທ່ຽວອັດຕະປືກໍມາເລີຍ ສະຖານທີ່ທ່ອງທ່ຽວແບບນັກທ່ອງທ່ຽວມັກມານະ ມັນຈະບໍ່ຄ່ອຍມີ ແລະ ຈະບໍ່ຄ່ອຍໂດ່ງດັງ ແຕ່ເປັນສະຖານທີ່ລຸຍ ແບບຢາກມາຜະຈົນໄພ ມາເພື່ອຕອບສະໜອງຄວາມຕື່ນເຕັ້ນນີ້ມາໄດ້ ເພາະມີຫຼາຍຢ່າງຈະໃຫ້ຕື່ນເຕັ້ນແນ່ນອນ. ນີ້ເປັນບ່ອນທີ່ເຫັນຫຼາຍໆຢ່າງ ແບບໃນຕົວເມືອງ ນີ້ຈະເປັນທາງໃນຕົວເມືອງ. ດຽວຈະແວະເຂົ້າເຕີມນ້ຳມັນຢູ່ ປຕທ. ໂອເຄ ຕອນນີ້ດຽວເຮົາຈະຂໍຈົບຄລິບພຽງແຕ່ສ່ຳນີ້. ດຽວຂໍເຕີມນ້ຳມັນຢູ່ ປຕທ ກ່ອນ.